ບາຍດີພີ່ນ້ອງ, ມື້ນີ້ມາເຮັດວຽກຄືເກົ່າເດີ. ທາງນ້ອງແຫຼກໍບໍ່ຄ່ອຍລົງຄລິບ ເພາະວ່າບໍ່ມີເວລາເນາະ. ທາງນ້ອງແຫຼມາເຮັດວຽກກັບອ້າຍວັນພີ່ນ້ອງ, ຂັບລົດນະໄປຍົກ ເພາະວ່າມັນໜັກເນາະ. ມາໄວ້ຢູ່ຮົ່ມ ມາເລືອກຢູ່ຮົ່ມ ສາຍໄຟ ແລ້ວກະແບບເຮົາຄັດ ເຮົາແຍກອອກຈາກກັນພີ່ນ້ອງ. ປາແກັດກໍມາ.